ເຖິງເຮົາຕາຍ ແຕ່ລຸ້ນໃໝ່ຍັງຢູ່ລອດ ຄົງບໍ່ມອດ ໜໍ່ແໜງພຸດສາສະໜາ. ລຸ້ນເກົ່າເຖົ້າ ມີລຸ້ນໜຸ່ມສືບນຳພາ ສາສະໜາບໍ່ໝົດຫາຍ ສະຫາຍເຮົາ. ສ້າງກັນເຖີດ ສ້າງລຸ້ນໃໝ່ໃຫ້ແໜ້ນໜາ ສ້າງຮັກສາອຸດົມການຄົນລຸ້ນຫຼັງ. ລຸ້ນເກົ່າຕາຍ ມີລຸ້ນໃໝ່ເຫຼືອຢູ່ຍັງ ບໍ່ຜຸພັງ ເສື່ອມສະຫຼາຍຕາຍຕາມການ. ສ້າງກັນເຖີດ ສ້າງລຸ້ນໃໝ່ໃຫ້ເຂັ້ມແຂງ ມີເຫື່ອແຮງຮັກປົກປ້ອງສາສະໜາ ອຸທິດຕົນຕາຍເປັນຕາຍດ້ວຍສັດທາ ພຸດທະສາສະໜາຄົງບໍ່ຕາຍ ສະຫາຍເອີຍ. ອັນນີ້ແຕ່ງກ່ອນສະດຸດີແດ່ສາມະເນນຜູ້ໃຈສິງ ຜູ້ຮັກຫອມພະສາສະໜາ ຜູ້ທີ່ຈະເປັນຄູບາອາຈານ ເປັນຍາທ່ານລຸ້ນຕໍ່ໆໄປ ແທນພວກອາຈານ ພວກຍາທ່ານ. ນີ້ ອັນນີ້ ແຕ່ວ່າມື້ນີ້ກໍເປັນອີກມື້ໜຶ່ງທີ່ໄດ້ຮັບຄວາມເມດຕາຈາກຄະນະຈັດງານປະພຶດປະຕິບັດທຳປະຈຳວັດ ປະຈຳນະຄອນ ປະຈຳໂຮງຮຽນເຮົາ ໃຫ້ໄດ້ມາເວົ້າມາວ່າ ສິ່ງລະອັນພັນລະນ້ອຍແກ່ລູກຫຼານທີ່ເກີດໃໝ່ໃຫຍ່ຫຼັງ. ອັນທີ່ຈິງງານປະພຶດປະຕິບັດທຳນີ້ ອອກຕົນຍາດໂຍມ ຖືວ່າເປັນງານທີ່ສຳຄັນ ສຳຄັນໃນທາງພຸດທະສາສະໜາ. ເພາະວ່າເວລາເຮົາມາລົງມືເຮັດຈິງໆ ມັນມີທຸກຢ່າງຢູ່ໃນນີ້. ມີທຸກຢ່າງແນວໃດ? ໃນປະລິຍັດກໍຢູ່ໃນນີ້, ປະຕິບັດກໍຢູ່ໃນນີ້, ປະຕິເວດກໍຢູ່ໃນນີ້, ຢູ່ໃນງານເຮົານີ້ນະ. ນີ້ ປະລິຍັດຢູ່ໝ່ອງໃດ? ເຫັນບໍ່ ເຮົາອ່ານປຶ້ມ ພໍ່ແມ່ຄູບາອາຈານກໍພາສູດ ອະລະຫັງ ສຳມາສຳພຸດໂທ ພະຄະວາ ພະຜູ້ມີພະພາກເຈົ້າເປັນພະອະລະຫັນ. ບົດສູດມົນກໍດີ, ບົດແປຂອງບົດສູດມົນກໍດີ, ອັນນັ້ນລະເປັນຄັງປະລິຍັດໃຫຍ່. ນີ້ ປະຕິບັດກໍຢູ່ນີ້, ໄດ້ມານັ່ງອົດຕາຫຼັບຂັບຕານອນຢູ່ໃນນີ້ແຫຼະ. ຄວາມອົດທົນ, ຄວາມພຽນ ກໍຢູ່ໃນນີ້ແຫຼະ. ຜູ້ໃດມີໜ້ອຍມີຫຼາຍ, ຜູ້ໃດຂີ້ແບະແງະງອນ ກໍເຫັນກັນຢູ່ໃນນີ້. ນີ້ ຜູ້ໃດໃຈສິງ, ຜູ້ໃດຊື່ກົງຕັ້ງໝັ້ນ ກໍເຫັນກັນຢູ່ໃນນີ້. ນີ້ ອັນນີ້ການປະຕິບັດຢູ່ໃນນີ້, ໄດ້ອົດໄດ້ທົນ. ປະຕິເວດເກີດອີ່ຫຍັງຂຶ້ນ? ຜົນຂອງມັນກໍຢູ່ໃນນີ້. ບາງຄົນກໍຜ່ານ, ບາງຄົນກໍສຳຜັດໄດ້ກັບຄວາມສຸກເລັກໆນ້ອຍໆຈາກການປະພຶດປະຕິບັດ. ນີ້ ແຕ່ວ່າທີ່ແນ່ນອນກໍຄືເຮົາໄດ້ປະຕິບັດ, ຜົນຂອງມັນກໍຄືອອກມາຈົບໂຄງການ. ນີ້ ອັນນີ້ ພວກເຮົານີ້ຖືວ່າຈັດເປັນສາມະເນນໃຫຍ່ ສາມະເນນໃຫຍ່ ສາມະເນນອ້າຍ ເອີ້ນອ້າຍຈົວ. ປະຖົມກັບ ມ.ຕົ້ນ ໂອ້ຍ ລຸ້ນນ້ອຍ ອຶກກະທຶກໄດ໋ ຍົວໆໆຢູ່ ກວ່າຊິເຮັດໃຫ້ລູກຫຼານຈົວເນນເຮົາສະຫງົບລົງໄດ້ນີ້ ບໍ່ແມ່ນຂອງຂ້ອຍ. ນີ້ເຮົານີ້ຖືວ່າຈັດເປັນຈົວໃຫຍ່ ພ້ອມທີ່ຈະຈາກນາຍສິບກ້າວຂຶ້ນສູ່ນາຍຮ້ອຍ ນະ ແຕ່ເຮົານີ້ ຈາກນາຍສິບກ້າວຂຶ້ນສູ່ນາຍຮ້ອຍແນວໃດ? ພ້ອມທີ່ຈະບວດພະຫັ້ນນະ. ນີ້ ອາຍຸເຈົ້າໜ້ອຍກໍ 17 ປີ 18 ປີ 19 ປີ 20 ປີ ນີ້ ພ້ອມທີ່ຈະເປັນຄູບາອາຈານ ນີ້ ເປັນຍາຄູຍາທ່ານຕໍ່ໄປ. ແຕ່ທີ່ສຳຄັນສຸດບາດນີ້ ທີ່ສຳຄັນສຸດ ເຮົາຈະເປັນຄູບາອາຈານແບບໃດນີ້ ເປັນສິ່ງສຳຄັນ. ບໍ່ແມ່ນແຕ່ອອກຕົນ ບໍ່ແມ່ນແຕ່ລູກຫຼານຈົວເນນເດ້ ອອກຕົນຍາດໂຍມຄືກັນເດ້. ພວກເຮົານີ້ນະ ລຸ້ນ 50 ປີ 60 ປີນີ້ ເໝືອນກັບໄມ້ໃກ້ຝັ່ງ ໄມ້ໃກ້ຝັ່ງ ນັ່ງໃກ້ຫ້ວຍ. ເຮົາຊິສ້າງລູກສ້າງຫຼານເຮົາມາສືບທອດເຈດຕະນາລົມຂອງຄົນລຸ້ນຫຼັງ ຄົນລຸ້ນເກົ່ານັ້ນໄດ້ແນວໃດ? ຫຼືເວົ້າງ່າຍໆກໍຄື ເຮົາຊິສ້າງລູກສ້າງຫຼານມາຮັກສາພຸດທະສາສະໜາ ມາຮັກສາບ້ານຮັກສາເມືອງໄດ້ແນວໃດ? ພຸດທະສາສະໜາຂອງເຮົາຈຶ່ງຈະຍັງດຳລົງຢູ່, ຮີດຄອງອັນດີອັນງາມຈຶ່ງຈະຍັງມີຢູ່. ໂຕນີ້ເປັນສິ່ງສຳຄັນ. ນີ້ ມັນຈຶ່ງໄດ້ຍົກບາລີຂຶ້ນມາເບື້ອງຕົ້ນນະວ່າ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ ເຊິ່ງແປເປັນບ້ານເຮົາວ່າ ຜູ້ໃດເຫັນທຳ ຜູ້ນັ້ນເຫັນເຮົາຕະຖາຄົດ. ຜູ້ໃດປະພຶດປະຕິບັດທຳ ຮູ້ຈັກທຳ ເຫັນທຳ ກໍຄືເຫັນຕະຖາຄົດ ຮັກຫອມຕະຖາຄົດ. ອ້າວ ຜູ້ໃດເຫັນທຳ ຜູ້ນັ້ນຊື່ວ່າເຫັນເຮົາຕະຖາຄົດ. ຄຳວ່າທຳໃນໝ່ອງນີ້ໝາຍເຖິງຫຍັງ ລູກຫຼານເຮົາ? ເອົ້າ ຈົວເນນເຮົາ ເອົາທຳໃນ ເອົາຄວາມໝາຍຂອງທຳກໍໄດ້. ທຳນະມັນຄືຫຍັງ? ທຳມະນະ. ນີ້ສ່ວນຫຼາຍຈະໄດ້ຍິນທຳມະຄືທຳມະຊາດ ແມ່ນບໍ່? ເອົາ ທັງແມ່ຊີແມ່ຂາວເດ້ ທຳຄືພີສັງ? ພວກເຮົາ ລູກຫຼານເຮົາກໍໄດ້. ທຳມະຄືຫຍັງ? ຕົວນີ້ສຳຄັນເດ້. ຖ້າເຮົາບໍ່ຮູ້ຈັກທຳມະນີ້ ຈັກຊິປະຕິບັດທຳໄດ້ແນວໃດ? ບາງຄົນໄປເຂົ້າໃຈແຕ່ວ່າ ມາປະຕິບັດທຳຕ້ອງມານັ່ງຢູ່ໃນວັດ ຢູ່ໃນດິນໃນດອນ ຢູ່ປ່າຢູ່ດົງຫັ້ນນະ. ອັນນັ້ນກໍຖືກຢູ່ເດ້ ບໍ່ແມ່ນວ່າບໍ່ຖືກເດ້ ແຕ່ວ່າມັນຍັງເປັນຄວາມໝາຍທີ່ແຄບ. ຖືກຢູ່ ແຕ່ວ່າມັນຍັງບໍ່ແມ່ນທັງເບິດທີ່ພຸດທະເຈົ້າເຮົາເພິ່ນມຸ່ງໝາຍ. ນອກຈາກທຳມະຄືທຳມະຊາດແລ້ວ ມີອີ່ຫຍັງອີກແດ່? ເອົ້າ ຮະ? ທຳຄວາມ ທຳຕັ້ງຢູ່ແລ້ວ. ໂອ້ ທຳມະຄືຄວາມຈິງທີ່ຕັ້ງຢູ່ແລ້ວນະ. ລຽບລຽງຄຳໃຫ້ສະຫຼະສະຫຼວຍ. ທຳມະຄືຄວາມຈິງ ອັນນີ້ກໍຖືກຄືກັນເດ້ເນາະ. ອັນອື່ນເດ້ ອົງອື່ນເດ້ ອົງອື່ນເດ້. ໂອ້ ນີ້ໆໆ ອົງນີ້ວ່າທຳມະຄືໜ້າທີ່. ເອົ້າ ໂຕໃດເຮີ້ຍລະ? ຮະ? ທຳມະຄືສິ່ງທີ່ເຮົາໄດ້ເຮັດຢູ່ໃນຕອນນີ້. ໂອ້ຍ ຢ່າໄປຫົວຂວັນກໍໄດ້. ທຳມະນີ້ມີຫຼາຍຄວາມໝາຍ ຕົນຍາດໂຍມເຮົາ. ເຮົາສູດໃນບົດສວາກຂາໂຕນະ ກໍເປັນສິ່ງທີ່ເຂົ້າໃຈຍາກຢູ່. ສວາກຂາໂຕ ພະຄະວະຕາ ທຳໂມ ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ສັນທິດຖິໂກ ອັນນະ ຂຶ້ນຕົ້ນກໍຕັ້ງແຕ່ວ່າ ເປັນສິ່ງທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຈັກອີ່ຫຍັງຄຳວ່າສິ່ງຫັ້ນນະ. ແຕ່ວ່າຈັ່ງໃດກໍຕາມ ທຳນະ ໂດຍອັນນັ້ນແລ້ວ ທຳນະ ໂດຍການພິຈາລະນາຕາມລັກສະນະແລ້ວ ກໍຈະມີຄວາມໝາຍຢູ່ໃນຫຼາຍໆຄວາມໝາຍ. ຄວາມໝາຍທີໜຶ່ງກໍຄື ທຳມະຄືທຳມະຊາດ ທຸກສິ່ງທຸກຢ່າງຢູ່ໃນໂລກ ຢູ່ໃນຈັກກະວານນີ້ ເປັນທຳມະຊາດ. ທຳມະຊາດຂອງນ້ຳ ຂອງດິນ ຂອງລົມ ຂອງໄຟ ຝົນຕົກ ຟ້າຮ້ອງ ໝູ່ນີ້ເປັນທຳມະຊາດ. ນີ້ຄວາມໝາຍໂຕທີໜຶ່ງ ທຳມະຄືທຳມະຊາດ. ນີ້ຄວາມຈິງນັ້ນກໍເປັນທຳມະຊາດຄືກັນເດ້. ນີ້ຄວາມຈິງກໍເປັນທຳມະຊາດອັນໜຶ່ງ. ທີນີ້ ທັງທີ່ເປັນຮູບທຳກໍດີ ນາມທຳກໍດີ ກໍລ້ວນແລ້ວແຕ່ທຳມະຊາດ. ນີ້ຄວາມໝາຍຕົວທີສອງ ທຳມະຄືກົດຂອງທຳມະຊາດ, ກົດເກນຂອງທຳມະຊາດ. ກົດນະ ໃນພາສາບາລີເຂົາເອີ້ນອັນນັ້ນ ເຂົາໃຊ້ຄຳວ່ານິຍາມະ ຫຼືເວົ້າເປັນບ້ານເຮົາວ່ານິຍາມ. ຜູ້ໃດຮຽນອັນນັ້ນນະ ຜູ້ໃດຮຽນວິຊາຄະນິດນະ ຮາກກຳລັງສອງຂອງໜຶ່ງເທົ່າກັບຫຍັງ? ບໍ່ ນີ້ ຮາກກຳລັງສອງຂອງໜຶ່ງເທົ່າກັບຫຍັງ? ເຫັນບໍ່? ຮາກກຳລັງສອງຂອງໜຶ່ງເທົ່າກັບໜຶ່ງ. ອັນນີ້ກໍເປັນກົດຂອງມັນ. x ບວກ x ເທົ່າກັບ 2x ອັນນີ້ກໍກົດຂອງມັນ ເປັນນິຍາມເຂົາເອີ້ນ. ໄອ້ນິຍາມ ນິຍາມນັ້ນນະຄືກົດນະ. ໃນວິຊາຟີຊິກ ໃນວິຊາເຄມີ ມຸມໃນຂອງຮູບສາມແຈທັງເບິດເທົ່າເທົ່າໃດ? ມຸມໃນທັງໝົດຂອງຮູບສາມແຈ ຮູບສາມແຈເດ້ ເທົ່າເທົ່າໃດທ່ານເຈົ້າ? ນະ ລືມເບິດແລ້ວແມ່ນບໍ່? ອັນນັ້ນລະມັນບໍ່ຈື່ນິຍາມ. ມຸມໃນຂອງຮູບສາມແຈທັງໝົດ 180 ອົງສານະ. ເຫັນບໍ່? ມຸມຂອງຮູບວົງມົນເທົ່າໃດ? ຮະ? 360 ນະ. ອັນນີ້ລະຄືນິຍາມ ຄືກົດ. ໃນທາງຟີຊິກ ທາງເຄມີກໍມີກົດ, ໃນເລື່ອງຈິດໃຈກໍມີກົດ. ກົດທີ່ເຮົາໄດ້ຍິນມີອີ່ຫຍັງເຮົາ? ກົດທີ່ເຮົາໄດ້ຍິນກັນຢູ່ເລື້ອຍໆວ່າ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ນີ້ກໍເປັນກົດ ກົດຂອງທຳມະຊາດ. ເອົາຄ້ອນໄປຕີຫົວໝູ່ ມັນຊິເປັນແນວໃດ? ສົມມຸດນະ ຮະ? ບໍ່ ເອົາຄ້ອນໄປຕີຫົວເຂົາ ມັນຊິເປັນແນວໃດ? ຮະ? ມັນກໍຊິຜິດໝູ່ແມ່ນບໍ່? ນັ້ນລະກົດເກນເດ້. ໄປດ່າເຂົາເດ້ ບັກຫ່າອີຫູມຶງເອີຍ ຂີ້ຮ້າຍໄຕແທ້ມຶງນະ. ເປັນແນວໃດ? ກໍຊິຜິດໝູ່. ອັນນີ້ກໍເປັນກົດ ຕະຫຼອດຮອດຫຼາຍໆຢ່າງ. ຄົນໜຸ່ມຄົນສາວ ຜູ້ບ່າວອົກຫັກ ກໍຊິໂສກເສົ້າເສຍໃຈ. ບໍ່ແມ່ນແຕ່ຜູ້ບ່າວເດ້ ແມ່ຈົວເຮົາກັນ ແມ່ຈົວອົກຫັກກໍຊິໂສກເສົ້າເສຍໃຈຄືກັນ. ເປັນກົດຂອງທຳມະຊາດນີ້ ນັ້ນ ຄວາມໝາຍທີສອງຄືກົດຂອງທຳມະຊາດ ຕະຫຼອດຮອດກົດຂອງອະລິຍະສັດ. ທຸກເປັນຈັ່ງໃດ? ເຫດຂອງທຸກເປັນແນວໃດ? ຄວາມດັບທຸກເປັນແນວໃດ? ຫົນທາງຂອງຄວາມດັບທຸກເປັນແນວໃດ? ນີ້ລ້ວນແລ້ວແຕ່ເປັນກົດເກນ ມີກົດມີເກນ ເຊິ່ງພະພຸດທະເຈົ້າເຮົາຮູ້ລະອຽດສຸດໆ ແລ້ວມາບອກໃຫ້ພວກເຮົາ ໃຫ້ປະຕິບັດຖືກຕາມກົດ. ຜູ້ໃດປະຕິບັດບໍ່ຖືກຕາມກົດ ກໍຈະນຳມາເຊິ່ງຄວາມທຸກນານັບປະການ. ກົດຂອງທຳມະຊາດນະ ກົດຂອງທຳມະຊາດກ່ຽວກັບກາຍ ກິນເຜັດເກີນໄປເປັນແນວໃດ? ເຈັບທ້ອງ. ຕຳບັກຫຸ່ງເຂົາເຈົ້າໃສ່ເຜັດໆ ເບິ່ງໂລດ ຮຽບຮ້ອຍໂລດ ເຈັບທ້ອງ. ກິນເຄັມເກີນໄປເປັນແນວໃດ? ໄຕພັງ. ກົດຂອງທຳມະຊາດ. ກິນເຫຼົ້າກິນເບຍຫຼາຍເກີນໄປເປັນແນວໃດ? ເມົາ ຕັບພັງ. ນີ້ກົດຂອງທຳມະຊາດ ກົດຂອງກາຍເດ້ນະ. ກິນອີ່ມເກີນໄປເປັນແນວໃດ? ຮະ? ແໜ້ນທ້ອງ ຫາຍໃຈຍາກ. ນີ້ລະກົດຂອງກາຍ. ຫາຍໃຈຍາກ ຢາກນອນ. ນີ້ ແລະຄວາມໝາຍທີສາມ ບາດນີ້ເດີ ຄວາມໝາຍທີສາມຄືໜ້າທີ່. ຄວາມໝາຍຂອງທຳຄືໜ້າທີ່. ໜ້າທີ່ທີ່ເຮົາຈະຕ້ອງໄດ້ຮັບຜິດຊອບ. ໃນຫວ່າງນີ້ນະ ພະພຸດທະເຈົ້າເພິ່ນມຸ່ງເນັ້ນມາຕົວນີ້ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ. ຜູ້ໃດເຫັນໜ້າທີ່ຕົນເອງ, ໄດ້ປະພຶດປະຕິບັດໜ້າທີ່ຕົນເອງດ້ວຍຄວາມຖືກຕ້ອງສຸຈະລິດ, ຄົນນັ້ນລະຊື່ວ່າເຫັນພະພຸດທະເຈົ້າ, ຄົນນັ້ນລະຊື່ວ່າໄດ້ປະຕິບັດທຳ. ນີ້ ເຮັດໜ້າທີ່ດ້ວຍຄວາມຊື່ສັດເດ້, ຊື່ສັດສຸຈະລິດ, ບໍ່ຄົດບໍ່ໂກງ. ນີ້ ບໍ່ໜ້າໄຫວ້ຫຼັງຫຼອກ. ເຫັນບໍ່ ໃນບົດສູດສັງຄະຄຸນເຮົາຈຶ່ງວ່າ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ພະສົງຜູ້ປະຕິບັດດີ, ດີແລ້ວຍັງບໍ່ແລ້ວເດ້, ຊື່ກົງ ອຸສຸນະ ຊື່ກົງ ບໍ່ໜ້າໄຫວ້ຫຼັງຫຼອກ, ບໍ່ປະຈົບປະແຈງ, ເວົ້າໄປຕາມທຳຕາມວິໄນ. ນີ້ ຍາຍະປະຕິປັນໂນ ປະຕິບັດເພື່ອຂັດເກົາທີ່ຈະໃຫ້ມັນເບິດທຸກເບິດໂສກ. ເຫັນບໍ່? ນັ້ນລະຄືລັກສະນະຂອງຜູ້ປະຕິບັດໜ້າທີ່ຢ່າງແທ້ຈິງ. ປະຕິບັດໜ້າທີ່ໃຫ້ມັນດີ, ໃຫ້ມັນຊື່ກົງ ນີ້ ເພື່ອທີ່ຈະນຳຕົນອອກຈາກທຸກ, ນຳສັງຄົມກ້າວເຂົ້າສູ່ຄວາມຈະເລີນ, ນຳສັງຄົມໄປສູ່ຄວາມພົ້ນທຸກ. ໃດ ພະພຸດທະເຈົ້າເພິ່ນເວົ້າຄຳສັ້ນໆດອກ, ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ. ຜູ້ໃດເຫັນທຳ ຜູ້ນັ້ນຊື່ວ່າເຫັນເຮົາຕະຖາຄົດ. ເຫັນພະພຸດທະເຈົ້ານະ. ນີ້ ເຮົາເຮັດໄດ້ສ່ຳນີ້ ກໍຊື່ວ່າເປັນຜູ້ມີພະພຸດທະເຈົ້າ, ເຫັນພະພຸດທະເຈົ້າ, ຊື່ວ່າເປັນຜູ້ປະຕິບັດທຳ, ຊື່ວ່າ ເປັນຜູ້ມີທຳ. ນີ້ ອອກຕົນຍາດໂຍມເຮົາໄດ໋ ອັນດຽວກັນ. ນີ້ ນັ້ນລະ ບາດນີ້ໜ້າທີ່ຂອງເຮົານີ້ມັນກໍມີຫຼາຍໆ. ຜູ້ໃດໄດ້ເຮັດໜ້າທີ່ຂອງຕົນອັນດີແລ້ວ, ຄົນນັ້ນກໍຈະຊື່ວ່າເປັນຜູ້ຮັກ, ເປັນຜູ້ປົກປ້ອງພະພຸດທະສາສະໜາເຮົາ. ພວກເຮົານີ້ ເອົາ ຖາມລູກຫຼານແດ່ ຖ້າເຮົານີ້ຮັກຢູ່ບໍ່? ຮັກວັດ ຮັກວາ ຮັກຜ້າເຫຼືອງຢູ່ບໍ່? ມື້ນີ້ນີ້ມາມຸ່ງເນັ້ນສະເພາະລູກຫຼານຈົວເນນເດ້ ເພາະຕ້ອງມີອົງໃດອົງໜຶ່ງ ຕ້ອງໄດ້ເປັນຍາທ່ານໂລດໃນນີ້ນະ. ບໍ່ສິກເບິດນີ້ດອກ ຕ້ອງມີອົງໃດອົງໜຶ່ງນະ. ແລ້ວເຈົ້າແພງຢູ່ບໍ່? ແພງວັດ ແພງວາ ຮັກຜ້າເຫຼືອງ ຮັກບາດຢູ່ບໍ່? ຖາມແຕ່ເຮົາໄດ໋. ເອົາ ມ.5 ມ.5 ໃສ່ ມ.5 ຮັກຢູ່ບໍ່ເຮີ້ຍຫຼ້າ? ຮະ ບໍ່? ໂອ້ຍ ແບບບໍ່ເຕັມໃຈວ່າ. ແພງວັດ ແພງວາ ແພງຜ້າເຫຼືອງຢູ່ບໍ່? ເອົາ ຖາມແດ່. ຮະ? ນີ້ ໂຕນີ້ສຳຄັນເດ້. ແນວ ມ.6 ເດ້ ມ.6 ມ.6 ຖ້າເຈົ້າຢາກໃຫ້ອັນນັ້ນບໍ່? ຢາກໃຫ້ມີວັດມີວາຢູ່ເລື້ອຍໆ ຈົນຮອດປູ້ນ 5000 ປີ ຢາກໃຫ້ເປັນແນວນັ້ນຢູ່ບໍ່? ຮະ? ເອົາ ມ.7 ເດ້ ແຕ່ ມ.7 ຮະ? ຢາກໃຫ້ເປັນຢູ່ບໍ່? ແລະຖ້າເຮົາຊິເຮັດແນວໃດບາດນີ້? ອ້າວ ບັນຫາມັນຄືນະ ຄືແນວນີ້ ເພາະວ່າອາຍຸຂອງຄົນມັນບໍ່ເຫິງບໍ່ນານ. ບາງເທື່ອພວກເຂົາເຈົ້າຈົບໄປແລ້ວບໍ່ໝັ້ນຄົງ ກໍສິກຂາລາເພດໄປ. ນີ້ ເຮົາຈະວາງແຜນ ວາງອຸດົມການໄວ້ໃຫ້ແກ່ຄົນລຸ້ນຫຼັງແນວໃດ? ນີ້ ເພື່ອທີ່ຈະມາສືບທອດ ມາຮັກສາພຸດທະສາສະໜາຕໍ່ຈາກລຸ້ນເຮົາ. ນີ້ ດ້ວຍເຫດນີ້ລະ ຈຶ່ງໄດ້ຍົກບາລີຂຶ້ນມາເມື່ອກີ້ນີ້ວ່າ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ ນະ ກ່ຽວກັບໜ້າທີ່. ລຸ້ນໃດກໍຕາມ ຖ້າໄດ້ເຮັດໜ້າທີ່ຂອງຕົນດ້ວຍຄວາມບໍລິສຸດບໍລິບູນແລ້ວ, ນັ້ນຊື່ວ່າເຮົາເປັນຜູ້ຮັກສາພຸດທະສາສະໜາ. ເຮົາເປັນຈົວເປັນເນນ ໜ້າທີ່ຂອງເຮົາຄືອີ່ຫຍັງ? ກໍລູກຫຼານເຮົາ ໜ້າທີ່ຂອງເຮົາຄືຫຍັງ? ຮະ? ໜຶ່ງ ເຮັດກິດຈະວັດກໍແມ່ນ, ແຕ່ວ່າເວົ້າສັ້ນໆລົງມາກໍຄື ຕັ້ງໃຈຮຽນ ແລະ ປະຕິບັດ. ເວົ້າສັ້ນໆລົງມາຄືຕັ້ງໃຈຮຽນ ແລະ ປະຕິບັດ, ບໍ່ເຮັດຜິດສິນ, ບໍ່ລ່ວງລະເມີດສິນ. ນີ້ ສິນຂອງພວກເຮົານະ ໄລ່ໄປຕັ້ງແຕ່ກິນເຂົ້າແລງແກງຮ້ອນ ຕີມວຍເຕະຕະກໍ້ ຫາທ່ຽວຫຼິ້ນທີ່ມັນບໍ່ຖືກບໍ່ຕ້ອງນະ. ນີ້ໜ້າທີ່ຂອງເຮົາ ສຶກສາອີ່ຫຍັງ? ໄຫວ້ພະ ສູດມົນ ສູດ ຮຽນທຳມະ ຮຽນບາລີ. ໝູ່ນີ້ ເຮົາເຮັດຄັກແລ້ວບໍ່? ໂຕນີ້ສຳຄັນໃດ໋. ບໍ່ແມ່ນບາດກໍຂີ້ຄ້ານລ້າງ, ຜ້າກໍຖິ້ມຊະ. ນີ້ ຖ້າແບບນີ້ ສະແດງວ່າເຮົາບໍ່ໄດ້ເຮັດໜ້າທີ່ຂອງເຮົາຢ່າງເຕັມພາກພູມ. ເມື່ອເປັນແນວນັ້ນ ກະບໍ່ຊື່ວ່າເຮົາເປັນຜູ້ຮັກຫອມພຸດທະສາສະໜາທີ່ແທ້ຈິງ. ນີ້ສຳຄັນໃດ໋, ຮັກຢູ່ ເໝືອນກັບມັກຜູ້ສາວລະ. ຍົກຕົວຢ່າງແບບນີ້ຊະ ມັນຈັ່ງຊິເຫັນໄດ້ງ່າຍ. ໂອ້ຍ ອ້າຍນີ້ຮັກນ້ອງແຮງໆ, ແຕ່ວ່າຫາກບໍ່ເຄີຍໄປຫາເຂົາຈັກເທື່ອ, ໂທກໍຂີ້ຄ້ານໂທ, ຂອງຂວັນກໍບໍ່ຊື້ໃຫ້ຈັກເທື່ອ, ເຂົາຊິຊື່ວ່າເຮົາຈິງໃຈຢູ່ບໍ່? ຮະ? ຖາມແຕ່ເຮົາ ເຂົາຊິຊື່ວ່າເຮົາຮັກເຂົາຢູ່ບໍ່? ນັ້ນ ເປັນແນວນັ້ນໃດ໋. ຄືກັນ ພະສາສະໜາຄືກັນ, ປາກລະວ່າ ໂອ້ຍ ຮັກເດ້ ຮັກວັດຮັກວາ ຮັກພະສາສະໜາ, ແຕ່ວ່າຂີ້ຄ້ານລ້າງຮອດບາດ, ຂີ້ຄ້ານຂາບຮອດພະ, ຂີ້ຄ້ານຮອດອະລະຫັງສຳມາສຳພຸດໂທ. ເຮົາຊິຊື່ວ່າເປັນຜູ້ຮັກພຸດທະສາສະໜາທີ່ແທ້ຈິງບໍ່? ນີ້ ໂຕນີ້ແຫຼະສຳຄັນ. ລຸ້ນເຮົານະ ຖ້າເຮົາສ້າງແບບຢ່າງໃຫ້ແກ່ລຸ້ນນ້ອງແນວໃດ, ລຸ້ນນ້ອງເຂົາກໍຈະເອົາແບບນັ້ນ. ນີ້ຢ່າງສົມມຸດອາຈານຈັ່ງຊີ້ເນາະ, ຢູ່ວັດຢູ່ວາ ພາລູກຈົວ ພາລູກເນນເຮັດແບບນີ້ ເຂົາກໍຈະເຮັດນຳ, ເຂົາກໍຈະຈື່ພ້ອມ. ສົມມຸດນະ ຖ້າເຮົາຄືກັນ ຈາກລຸ້ນສູ່ລຸ້ນ ລຸ້ນສູ່ລຸ້ນ ລຸ້ນສູ່ລຸ້ນ, ຖ້າເຮົາໄດ້ປະພຶດປະຕິບັດໜ້າທີ່ເຕັມທີ່ແລ້ວ, ຊື່ສັດສຸດຈະລິດແລ້ວ, ນັ້ນລະເປັນການຮັກສາພະສາສະໜາ. ນີ້ ຄົນລຸ້ນຫຼັງນະ ເຂົາຈະເຫັນ ແລະ ເອົາເປັນແບບເປັນຢ່າງ. ອັນນັ້ນລະຈະເຮັດໃຫ້ພຸດທະສາສະໜາຂອງເຮົາມັນບໍ່ຕາຍ. ນີ້ ເຖິງພວກເຮົາຈະຕາຍໄປ, ເຖົ້າແກ່ຕາຍໄປ, ແຕ່ກໍມີລຸ້ນສືບທອດ. ເຫັນບໍ່? ອາຈານຈຶ່ງເວົ້າ, ອາຈານຍະທານຈຶ່ງເວົ້າ, ເຖິງເຮົາຕາຍ, ແຕ່ລຸ້ນໃໝ່ນີ້, ເຖິງຍ່ານີ້ຕາຍນີ້, ຍະທານນີ້ຕາຍ, ແຕ່ລຸ້ນນີ້ຍັງຢູ່ລອດ. ລຸ້ນເຮົານີ້ຢູ່ລອດ, ຢູ່ລອດທີ່ຖືກຕ້ອງຕາມທຳຕາມວິໄນ, ຮັກຫອມພະສາສະໜາທີ່ແທ້ຈິງ. ມັນກໍບໍ່ມອດ, ຄົງບໍ່ມອດໜໍ່ແໜງພຸດສາສະໜາ. ພຸດທະສາສະໜາມັນກໍບໍ່ມອດບໍ່ເບິດ. ລຸ້ນເກົ່າເຖົ້າກໍມີແຕ່ເຈົ້ານີ້ລະສືບນຳພາ, ສືບຕໍ່ໄປ, ເຮັດຕໍ່ໄປ, ຂັບເຄື່ອນພຸດທະສາສະໜາຕໍ່ໄປ. ນີ້ ສາສະໜາກໍບໍ່ໝົດຫາຍ. ນີ້ ຈັ່ງວ່າເຮືອນຊານບ້ານຊ່ອງ ທີ່ພໍ່ແມ່ຄູບາອາຈານ, ເຮືອນຊານບ້ານຊ່ອງໃນໝ່ອງນີ້ກໍປຽບຄືກັນກັບພຸດທະສາສະໜາ ທີ່ພະພຸດທະເຈົ້າເຫຼົ່າພະອະລະຫັນໄດ້ວາງຮາກຖານໄວ້ແລ້ວ. ຖ້າບໍ່ມີຄົນສືບທອດ ກະຕຽມທີ່ຈະເສື່ອມລົງ ເສື່ອມລົງ. ນີ້ ອອກຕົນຍາດໂຍມເຮົາຄືກັນໃດ໋, ເຮືອນຊານບ້ານຊ່ອງເຂົາເຈົ້າ ຖ້າບໍ່ສ້າງລຸ້ນສືບທອດໄວ້ດີໆນະ ຕຽມໂລດ, ເບິດບຸນເຂົາເຈົ້າ ຈັກໜ້ອຍມັນກໍ ລູກຫຼານກໍຕຽມແລ້ວ ຍາດແຍ່ງມໍລະດົກພໍ່ແມ່. ຂາຍເຮືອນຂາຍຊານ ຂາຍດິນຂາຍດອນ ແຕກສະສານະໂມກັນ. ນີ້ ນັ້ນລະ ເຮົາບໍ່ໄດ້ເຮັດໜ້າທີ່ຂອງເຮົາ. ຈົວເນນກໍຄືກັນ, ເຮົາບໍ່ໄດ້ເຮັດໜ້າທີ່, ບໍ່ໄດ້ເຂົ້າໃຈໜ້າທີ່, ບໍ່ໄດ້ປະຕິບັດຕາມໜ້າທີ່, ກໍບໍ່ຊື່ວ່າເປັນຜູ້ມີທຳ, ເປັນຜູ້ຮູ້ທຳ, ເປັນຜູ້ເຫັນພະພຸດທະເຈົ້າ. ນີ້ ນັ້ນ ເປັນແນວນັ້ນໃດ໋. ນີ້ ນັ້ນລະ ຈັ່ງວ່ານີ້ ພຸດທະສາສະໜາຂອງເຮົານີ້ ຈາກລຸ້ນສູ່ລຸ້ນ ຖ້າມີຜູ້ສືບທອດ ກໍຈະເຮັດໃຫ້ມັນໝັ້ນຄົງ. ນີ້ ອາດຕະມາ ອາຈານຍະທານນີ້ຈຶ່ງເປັນຫ່ວງຕົວນີ້. ນີ້ ຄູບາອາຈານເພິ່ນຄິດເຫັນຕົວນີ້ແຫຼະ ຈຶ່ງຈັດໂຄງການເອົາ ໃຫ້ພະສົງອົງເນນນີ້ ບໍ່ແມ່ນໄດ້ຮຽນແຕ່ໃນໂຮງຮຽນ ທີ່ເປັນທິດສະດີຢ່າງດຽວ, ໄດ້ມີໂຄງການປະຕິບັດນຳ. ຢາກໃຫ້ມີ ວິດຊາ ແລະ ຈະລະນະ. ເວົ້າເປັນບ້ານເຮົາກໍຄືມີຄວາມຮູ້ຄູ່ຄຸນນະທຳ. ນີ້ທີ່ເຮົາສູດໃນບົດພຸດທະຄຸນນະ ມັນຈະມີ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ແລ້ວກະມີ ວິດຊາຈະລະນະສຳປັນໂນ ເປັນຜູ້ເຖິງພ້ອມດ້ວຍວິດຊາ ແລະ ຈະລະນະ. ວິດຊາໃນໝ່ອງນີ້ກໍຄືຄວາມຮູ້ ຄວາມເຂົ້າໃຈໃນທິດສະດີນັ້ນເລິກເຊິ່ງ ຮູ້ປະລິຍັດເລິກເຊິ່ງ. ສິນຄືອີ່ຫຍັງ? ສະມາທິຄືອີ່ຫຍັງ? ອະລິຍະສັດຄືອີ່ຫຍັງ? ປັນຍາຄືອີ່ຫຍັງ? ປະຕິດຈະສະມຸບບາດຄືຫຍັງ? ອິດຖະປັດຈະຍະຕາຄືຫຍັງ? ທຳມະຄືຫຍັງນີ້? ໂອ້ ເລິກເຊິ່ງ. ນີ້ ອັນນີ້ຄືພາກວິດຊາ. ຈະລະນະເດ ຄືຄວາມປະພຶດທີ່ດີງາມ. ຄວາມປະພຶດທີ່ດີງາມ ບໍ່ເປັນຄົນໜ້າຫວ້າຍຫຼັງຫຼອງ, ເປັນຄົນທີ່ເວົ້າຈິງເຮັດຈິງ, ບໍ່ຜິດສິນຜິດທຳ. ນີ້ກໍອາໄສການປະພຶດປະຕິບັດທຳ, ອາໄສໂຄງການນີ້ ແລະ ຕົວນີ້ແຫຼະເປັນຮາກເຫງົ້າ, ເປັນແນວທາງທີ່ຈະປູກລູກປູກຫຼານ ປູກຈົວປູກນີນເຮົາ ຈາກລຸ້ນສູ່ລຸ້ນ ເພື່ອທີ່ຈະມາຮັກຫອມພຸດທະສາສະໜາ, ສືບທອດພຸດທະສາສະໜາຕໍ່ໄປ. ນີ້ ອັນນີ້ກໍເປັນການປະຕິບັດທຳເດ້. ນັ້ນລະຈຶ່ງແຕ່ງກອນສະດຸດີແດ່ພວກເຮົານະວ່າ ສ້າງກັນເຖີດ, ສ້າງລຸ້ນໃໝ່ໃຫ້ແໜ້ນໜາ, ໃຫ້ມັນຫຼາຍ, ໃຫ້ມັນເປັນປຶກເປັນແຜ່ນ, ສ້າງຮັກສາອຸດົມການ ມໍລະດົກຂອງພໍ່ຂອງແມ່ເຮົານະ, ວັດວາພະສາສະໜາ, ມໍລະດົກຂອງພະພຸດທະເຈົ້າ ເຫຼົ່າພະອະລະຫັນ, ສ້າງຮັກສາອຸດົມການຄົນລຸ້ນຫຼັງ. ລຸ້ນເກົ່າຕາຍ ຄືອາດຕະມາ ຄືຍາທ່ານ ຄືຍາຄູ ຍາຊານີ້ ຕາຍບໍ່ເຫຼືອດອກ. ຍາທ່ານເຈົ້າຄະນະແຂວງ, ຍາທ່ານປະມຸກສົງຂອງລາວ ຂອງຫຍັງກໍຕາມ, ເຖິງເວລາກໍລະໂລກນີ້ໄປ. ຖ້າບໍ່ມີລຸ້ນໃໝ່ ບໍ່ມີລຸ້ນຫຼັງມາຮັກສາໄວ້ ກໍຜຸພັງໄປ. ນີ້ ແຕ່ຖ້າມີຄົນມາສືບທອດເຈດຕະນາ ມາຮັກສາໄວ້ ສາສະໜາກໍບໍ່ຜຸບໍ່ພັງ ບໍ່ຕາຍໄປຕາມການ. ນີ້ ຖ້າເຮົາຮັກສາແບບນີ້ຢູ່ຕະຫຼອດ ນີ້ ອາຍຸການພະສາສະໜາເຮົານີ້ ຢ່າວ່າແຕ່ 5000 ປີເລີຍ ຈະຢູ່ໄດ້ຕະຫຼອດໄປ. ພຸດທະເຈົ້າເພິ່ນເວົ້າກັບພະອານົນເລີຍເດ້ ນີ້ ໃນມະຫາປະລິນິບພານນະສູດ, ໃນມະຫາປະລິນິບພານນະສູດ ຖ້າຫາກອັນນັ້ນ ພຸດທະບໍລິສັດສີ່ເຮົານີ້ ຫາກຍັງດຳເນີນຕາມມັກມີອົງແປດ, ຍັງເປັນຜູ້ປະພຶດປະຕິບັດຊອບ, ໂລກນີ້ຈະບໍ່ວ່າງຈາກພະອະລະຫັນ. ນີ້ສະແດງວ່າ ຖ້າເຮົາເຮັດໜ້າທີ່ຂອງເຮົາຢູ່ຕະຫຼອດດ້ວຍຄວາມຊື່ສັດສຸດຈະລິດ ບໍລິສຸດບໍລິບູນຫັ້ນນະ, ພຸດທະສາສະໜາເຮົາກໍບໍ່ເບິດຈັກເທື່ອ. ແຕ່ວ່າເປັນຫຍັງມັນຈຶ່ງຄ່ອຍອັນຕະທານໄປ ອັນຕະທານໄປນັ້ນ? ຍ້ອນພວກເຮົາບໍ່ໄດ້ເຮັດໜ້າທີ່ຢ່າງຈິງຈັງ. ນີ້ ຢ່າງທີ່ໄດ້ເວົ້ານັ້ນແຫຼະ, ບາດກໍຍັງຂີ້ຄ້ານລ້າງ. ບາງຄົນເດ້ ບໍ່ແມ່ນທຸກຄົນເດ້. ບາດກໍຍັງຂີ້ຄ້ານລ້າງ ແມ່ນບໍ່? ເອົາ ຖາມແດ່ ພວກເຮົາທັງເບິດນີ້ ຜູ້ໃດບວດ ບວດມາແລ້ວ 4 ປີ ເອົາ ຈົວເຮົາຮອດ 4 ປີ ມີອົງໃດແດ່? ໜຶ່ງ ສອງ ສາມ ໂອ້ ຫຼາຍອົງຢູ່ເດ້ນີ້ເນາະ. 4 ປີນີ້ ເອົາ ມືລົງ ມືລົງ. 3 ປີເດ້ ເອົາ 3 ປີ 3 ປີ ນີ້ ນີ້ ເອົາມືລົງ ມືລົງ. ໂອ້ ສະແດງວ່າບໍ່ຫຼາຍປານໃດເນາະ. 10 ປີເດ້. ເອົາ ລູກຫຼານຈົວເນນເຮົາມີບໍ່? ບໍ່ແນ່ນະ ບາງອົງອາດຈະບວດມາຕັ້ງແຕ່ນ້ອຍໆ ມີຮອດບໍ່? 7 ປີເດ້ 7 ປີ. ອົງໃດ? ໂອ້ ຫຼາຍເຕີບ ຫຼາຍເຕີບ 7 ປີ. 8 ປີເດ້ ລູກຫຼານເຮົາ 8 ປີ 9 ປີ. ໂອ້ ນີ້ຫຼາຍເຕີບລະ ນີ້ ເອົາຖາມພວກເຮົາທັງເບິດແດ່ບາດນີ້ ເອົາອົງໃດແດ່ແລ້ວທີ່ຈົບມຸງຄຸນ ຈົບກຸສະລາ? ຍົກມືຂຶ້ນ ຍົກມືຂຶ້ນ. ກຸສະລາຈາຕູມມື້ນີ້ ໂອ້ ສາທຸ ສາທຸ ຈົບຫຼາຍ ຈົບຫຼາຍ. ນີ້ ສຳຄັນໃດ໋. ດຽວນີ້ມັນມີລັດທິໃໝ່ອັນໜຶ່ງ ກໍບໍ່ຂໍເອີ່ຍຊື່ຊະ ວ່າການສູດຣະສະໂຕວາ ການສູດກຸສະລານີ້ ບໍ່ແມ່ນຄຳສອນຂອງພຸດທະສາສະໜາ ເປັນເດຍລະສານຄາຖາວ່າຊັ້ນ. ນີ້ ອັນນີ້ກໍໜ້າຫ່ວງ ໜ້າຫ່ວງ. ເປັນຫຍັງຈຶ່ງວ່າມັນໜ້າຫ່ວງ? ມັນໜ້າຫ່ວງຢູ່ບ່ອນທີ່ວ່າ ການຮັກສາພາສາບາລີນະ ອັນເປັນຕົ້ນເຄົ້າຮາກເຫງົ້າຂອງຫຼັກທຳຄຳສອນນະ ມັນຜ່ານການສູດມົນ ການສູດມົນ. ຖ້າຄົນລຸ້ນຫຼັງຂີ້ຄ້ານຮຽນສູດກຸສະລາຈາຕຸມຣາຊະໂຕວາມື້ນີ້ ໂອ້ຍ ພາສາບາລີກໍຈະຄ່ອຍຫາຍໄປ ຫາຍໄປ. ນີ້ ອັນນີ້ກໍເປັນສ່ວນໜຶ່ງຂອງການຮັກສາພະສາສະໜາໄດ໋. ນີ້ ລະໜ້າຫ່ວງອີກອັນໜຶ່ງກໍຄື ຊິເຮັດໃຫ້ຄົນນະຂີ້ຄ້ານສູດມົນ ບໍ່ຢາກຮຽນສູດມົນ. ລັດທິນີ້ນີ້ຈະເຂົ້າກັບຄົນຂີ້ຄ້ານໄດ້ງ່າຍໆ ເພາະວ່າຮຽນຣາຊະໂຕມັນຮຽນຍາກເນາະ ກຸສະລາຈາຕຸມມັນຮຽນຍາກ ມີແຕ່ອະອະອິອິ ຂຶ້ນບ້ານຂຶ້ນຊ່ອງກໍບໍ່ຕ້ອງອີ່ຫຍັງຫຼາຍ ໃຫ້ແຕ່ຫົວໜ້ານັ່ງຂີ້ໂມ້ຢູ່ຜູ້ດຽວ ເຮົາຖ້າກິນຢ່າງດຽວສະບາຍ. ມັນຊິເຂົ້າກັບຄົນຂີ້ຄ້ານໄດ້ດີ. ນີ້ ອັນນີ້ກໍໜ້າຫ່ວງຢູ່ ເພາະຊິເຮັດໃຫ້ພາສາບາລີນີ້ ຄຸນຄ່າຂອງພາສາບາລີນີ້ມັນລົງ ອ່ອນລົງ. ນີ້ ສ່ວນຂອງການຮັກສາພະສາສະໜາ ພາສາບາລີຈຶ່ງຍັງສຳຄັນໃນລະດັບຕົ້ນໆເລີຍ. ນັ້ນ ຕ້ອງຮຽນລູກຫຼານຈົວເນນເຮົາ ນີ້ ຕ້ອງຮຽນ ຕ້ອງສຶກສາ ນີ້ ໃຫ້ເຂົ້າໃຈຄວາມເປັນໄປເປັນມາຂອງຫຼັກທຳຄຳສອນນັ້ນນະ. ນີ້ ອັນນີ້ກໍກ່ຽວກັບການປະພຶດປະຕິບັດໜ້າທີ່ທັງນັ້ນລະເດີ. ນີ້ ຜູ້ໃດໄດ້ເຮັດໜ້າທີ່ຕົນເອງດ້ວຍຄວາມບໍລິສຸດ ດ້ວຍຄວາມບໍລິບູນແລ້ວ ຄົນນັ້ນຊື່ວ່າເຫັນພະພຸດທະເຈົ້າ ມີພະພຸດທະເຈົ້າຢູ່ໃນເນື້ອໃນໂຕ. ຄົນນັ້ນຊື່ວ່າເປັນຜູ້ປະພຶດປະຕິບັດທຳ. ເຂົາເຈົ້າຊິຢູ່ໃສກໍຕາມ ຢູ່ວັດກໍດີ ຢູ່ເຮືອນກໍດີ ຢູ່ໝ່ອງໃດກໍຕາມ ຄົນນັ້ນກໍຊື່ວ່າມີພະພຸດທະເຈົ້າ ຊື່ວ່າເປັນຜູ້ປະຕິບັດທຳ ແລ້ວກໍຈະເປັນການສືບທອດອາຍຸພະສາສະໜາຕໍ່ໄປໄດ້. ນີ້ ອັນນັ້ນລະຢາກຝາກໂຕນີ້ໄວ້ ຜູ້ໃດເຫັນທຳ ຜູ້ນັ້ນຈຶ່ງຊື່ວ່າເຫັນຕະຖາຄົດ. ນີ້ ຈື່ໄວ້ໄດ໋ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ, ໂຍ ທຳມັງ ອະປັດສະຕິ ໂສ ມັງ ອະປັດສະຕິ. ເພິ່ນວ່າ ຜູ້ໃດບໍ່ເຫັນທຳ ຜູ້ນັ້ນກໍຊື່ວ່າບໍ່ເຫັນເຮົາຕະຖາຄົດ, ຜູ້ໃດເຫັນທຳ ຜູ້ນັ້ນກໍຊື່ວ່າເຫັນເຮົາຕະຖາຄົດ, ຜູ້ໃດເຮັດໜ້າທີ່ດ້ວຍຄວາມຊື່ສັດສຸດຈະລິດ ດ້ວຍຄວາມບໍລິສຸດບໍລິບູນ ບໍ່ຂີ້ໂກງ ບໍ່ໜ້າໄຫວ້ຫຼັງຫຼອກ, ຄົນນັ້ນຊື່ວ່າເປັນຜູ້ປະຕິບັດທຳທີ່ແທ້ຈິງ. ພວກເຮົາຕ້ອງຍ່າງຕາມຕົວນີ້. ນີ້ແຕ່ລະມື້ແຕ່ລະເວັນ ຄູບາອາຈານເພິ່ນ ຖ້າເຮົາມີຕົວນີ້ນະ ມັນຊິສະບາຍ. ມີຈິດສຳນຶກຕົວນີ້ຢູ່ໃນໃຈ ມັນຈະສະບາຍ. ສະບາຍແນວໃດ? ສະບາຍ ຄູບາອາຈານກໍຈະບໍ່ໄດ້ໄປເອີ້ນເຮົາ. ເພິ່ນຕີລະຄັງກໍຫົ່ມຜ້າຫົ່ມແພມາ, ເພິ່ນພາເລີກເລີກ, ເພິ່ນພາສັນສັນ, ເພິ່ນພາຍ່າງຍ່າງ, ຂອງເຮົາເຮັດໜ້າທີ່. ນີ້ ການເຮັດໜ້າທີ່ດ້ວຍຄວາມຊື່ສັດສຸຈະລິດນີ້ແຫຼະ ຈະເປັນການປະຕິບັດເພື່ອທຳລາຍອັດຕາຕົວຕົນ. ຕົວນີ້ສຳຄັນເດ້ ເອົາ ກັບຍາດໂຍມເຮົາ. ຄຸນສົມບັດຂອງຄວາມເປັນໂສດາບັນບຸກຄົນນີ້ນະ ກິເລດສັງໂຍດທີ່ໂສດາບັນບຸກຄົນລະໄດ້ສາມອັນເບື້ອງຕົ້ນມີຫຍັງ? ເອົາ ຖາມລູກຫຼານຈຸນີນເຮົາ ມີຫຍັງ ມີຫຍັງ? ໜຶ່ງ ສາກາຍະທິດຖິ ຫຼື ສັກກາຍະທິດຖິ. ຕົວທີສອງ ວິຈິກິດສາ ຄວາມລັງເລສົງໄສ ບໍ່ໝັ້ນໃຈໃນຂໍ້ປະຕິບັດ. ຂໍ້ທີສາມ ສີລັບພັດຕະປະລາມາດ. ແຕ່ວ່າຂໍ້ທຳອິດເລີຍໃດ໋ ສາກາຍະທິດຖິ. ຄົນທີ່ປະຕິບັດທຳເພື່ອທຳ, ປະຕິບັດໜ້າທີ່ເພື່ອໜ້າທີ່, ປະຕິບັດໜ້າທີ່ດ້ວຍຄວາມຊື່ສັດສຸຈະລິດ, ອັນນັ້ນລະເປັນການປະຕິບັດເພື່ອທຳລາຍສາກາຍະທິດຖິ. ຄົນໃດທີ່ຕັ້ງເປົ້າໄວ້ວ່າ ເຮົາເຮັດຄວາມດີເພື່ອຕົນເອງ, ເຮົາເຮັດຄວາມດີເພື່ອພໍ່ເພື່ອແມ່, ເຮົາເຮັດຄວາມດີເພື່ອປະເທດຊາດບ້ານເມືອງຫັ້ນ ດີ. ບໍ່ແມ່ນວ່າບໍ່ດີໃດ໋ ດີ, ແຕ່ວ່າຍັງບໍ່ເຖິງທີ່ສຸດຂອງພຸດທະສາສະໜາ. ມັນຍັງດີ ມັນຍັງເໜືອກວ່າຫັ້ນອີກບໍ່? ຖ້າຈະທຳລາຍສາກາຍະທິດຖິໄດ້ ຕ້ອງເຮັດຄວາມດີເພື່ອຄວາມດີ, ເຮັດຄວາມດີບໍ່ເພື່ອໃຜ, ບໍ່ມີເຮົາ ບໍ່ມີເຂົາ, ບໍ່ມີຜູ້ນັ້ນ ບໍ່ມີຜູ້ນີ້, ແຕ່ເຮັດໜ້າທີ່ເພື່ອໜ້າທີ່, ໜ້າທີ່ເພື່ອໜ້າທີ່, ຄວາມດີເພື່ອຄວາມດີ, ມັນຈະໄປທຳລາຍອັດຕາຕົວຕົນ. ນີ້ເປັນການປະຕິບັດເພື່ອທີ່ຈະກ້າວໄປສູ່ອະລິຍະບຸກຄົນຄືກັນ. ນີ້ ຄົນທັງຫຼາຍ ຊາວໂລກທັງຫຼາຍ ເປັນຫຍັງເຮັດດີແລ້ວຈຶ່ງຍັງທຸກຢູ່, ຍັງທຸກໃຈຢູ່? ໂອ້ຍ ເຮົາເຮັດດີຊິຕາຍ ກໍບໍ່ມີໃຜເຫັນຄຸນຄ່າ ແມ່ນບໍ່? ເຮົາເຮັດດີຊິຕາຍແລ້ວ ໝູ່ກໍຍັງບໍ່ເຫັນຄຸນຄ່າຢູ່. ເອີຍ ບໍ່ເປັນຕາດອກ. ເຮັດໃຫ້ບໍ່ມີຄວາມຕັ້ງໝັ້ນໃນຄວາມດີ. ເປັນຫຍັງຄືເປັນແນວນັ້ນ? ຍ້ອນເຮົາຕັ້ງເປົ້າຂອງການທຳຄວາມດີນັ້ນ ຍັງບໍ່ເຖິງທີ່ສຸດ. ໃນຫຼັກໂອວາທະປາຕິໂມກນີ້ ພຸດທະເຈົ້າເພິ່ນຈຶ່ງວາງເປັນກົດໄວ້ວ່າ ສັບພະປາປັດຊະອະກະລະນັງ ລະບາບແລ້ວກໍມາເຮັດດີ, ກຸສະລັດສູປະສຳປະທາ. ນີ້ ເຮັດຄວາມດີໃຫ້ມັນມີ ໃຫ້ມັນພ້ອມ ໃຫ້ມັນເຕັມ. ເຮັດຄວາມດີແລ້ວຍັງບໍ່ແລ້ວເດ້ ສະຈິດຕະປະລິໂຍທະປະນັງ ຊຳຮະຈິດຂອງຕົນນະ ໃຫ້ມັນສະອາດ. ສະອາດອີ່ຫຼີອີ່ຫຼໍ ກໍຄືສະອາດຈົນມັນບໍ່ມີເຮົາ ບໍ່ມີເຂົານັ້ນນະ. ເປັນສະພາບຈິດທີ່ບໍລິສຸດ. ນີ້ກໍຄືການປະພຶດປະຕິບັດໜ້າທີ່ເພື່ອໜ້າທີ່. ກໍຈະໄປທຳລາຍສັກກາຍະທິດຖິໄດ້. ນີ້ ສັກກາຍະທິດຖິເບິດໄປ ຫາຍໄປ, ເຮົາກໍຈະໝັ້ນຄົງໃນຫຼັກການ, ໝັ້ນຄົງໃນແນວທາງການປະພຶດປະຕິບັດຂອງເຮົາ. ວ່າ ຫົນທາງນີ້ເປັນຫົນທາງແທ້ ຫົນທາງນີ້ເປັນຫົນທາງຖືກ ສິນຂອງເຮົາກໍຈະບໍລິສຸດຂຶ້ນມາ ເປັນອະລິຍະກັນຕະສິນຢ່າງແທ້ ນີ້ຈະບໍ່ເປັນສີລະປະຕະປະລາມາດ ລູບໆຄຳໆ ພໍໄດ້ມາຂົ່ມຜູ້ນັ້ນ ພໍໄດ້ມາຂົ່ມຜູ້ນີ້ ເອີຍ ເຈົ້າເຮັດແນວນີ້ບໍ່ຖືກໃດ໋ນະ ຈັບເງິນນີ້ຜິດໃດ໋ ອາບັດໃດ໋ ສົມມຸດນະ ອັນນີ້ຍົກຕົວຢ່າງຊື່ໆໃດ໋ ແຕ່ວ່າລູກຫຼານຈຸນີ້ເຮົາກໍຊິບໍ່ຄິດດອກ ແຕ່ວ່າໃນສັງຄົມມັນມີຫຼາຍໆສິ່ງຫຼາຍຢ່າງ ນັ້ນ ຂຶ້ນຢູ່ກັບຕົວນີ້ເດີ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ ເຮົາຊິຮັກສາພຸດທະສາສະໜາ ສ້າງຄົນຈາກລຸ້ນສູ່ລຸ້ນ ກະໃຫ້ເຮົານີ້ໄດ້ເຮັດໜ້າທີ່ຂອງເຮົາດ້ວຍຄວາມຊື່ສັດ ບໍລິສຸດບໍລິບູນ ເຮັດໜ້າທີ່ເພື່ອໜ້າທີ່ ປະພຶດປະຕິບັດທຳເພື່ອທຳ ກໍຈະເຮັດໃຫ້ສາສະໜາຂອງເຮົາໝັ້ນຄົງ ກໍຈະເຮັດໃຫ້ມີຜູ້ສືບທອດທີ່ໝັ້ນຄົງ ເໝືອນກັບທີ່ໄດ້ຍົກກອນຂຶ້ນມາໄວ້ເບື້ອງຕົ້ນນະວ່າ ສ້າງກັນເຖີດ ສ້າງລຸ້ນໃໝ່ໃຫ້ເຂັ້ມແຂງ ນີ້ ມີເຫື່ອແຮງຮັກປົກປ້ອງສາສະໜາ ອຸທິດຕົນຕາຍເປັນຕາຍດ້ວຍສັດທາ ພຸດທະສາສະໜາຄົງບໍ່ຕາຍ ສະຫາຍເອີຍ ນີ້ ພຸດທະສາສະໜາເຮົາຈະບໍ່ຕາຍ ຈະບໍ່ລົ້ມສະຫຼາຍ ຖ້າພວກເຮົາສືບທອດເຈດຕະນາລົມຈາກລຸ້ນສູ່ລຸ້ນ. ອັນນີ້ແຫຼະຄືວິຖີທີ່ຈະເຮັດໃຫ້ພຸດທະສາສະໜາເຮົາໝັ້ນຄົງ ບໍ່ວ່າຈະເປັນລູກຫຼານຈົວນີນ ບໍ່ວ່າຈະເປັນອອກຕົນຍາດໂຍມເນາະ. ເອົາລະເນາະ ທ້າຍທີ່ສຸດ ອາດຕະມາພາບຂ້ານ້ອຍກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພວກເຮົາໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບໄດ້ທຳກັນເບິດ ທຸກອາດທຸກອົງ ທຸກຜູ້ທຸກຄົນດ້ວຍເທີ້ນ.